ໃນເມືອງວຽງຈັນ, ຕອນເຊົ້າຂອງມື້ຮ້ອນຮ້ອຍເຫັນດີກ່ອນດ້ວຍເສັ້ນແສງອາທິດຮ້ອນຈົນເຮັດໃຫ້ຖະໜົນແມ່ນຄວາມຮ້ອນແກ່ງເປັນເຫັນ. ຢູ່ເມືອງໜ້າຕໍ່ຂອງຕູ້ອາຄານສູງ, ມີກ່ອນໜ້າສ້າງງານເກີນໄປ, ດູເປັນທີ່ຢູ່ສ່ວນນາຍ, ນ້ອຍນັກຍ້ອນຢູ່ພາຍໃນ ແລະ ພາຍນອກ. ບ່ອນນີ້ມີນ້ອຍຄົນດຽວນ້ອຍ, ແຕ່ຄວາມສຸກຂອງຊີວິດຂອງນ້ອຍບໍ່ເຄີຍເປັນເຫັນສັດ. ຈູເອີ ເດັກຊາຍອາຍຸ 10 ປີ, ຍັງມີແປ້ນຮູບແບບນ້ອຍກະລຳ, ຢູ່ຕອນສ່ວນຂອງສະໜາມສຸດຍອດຂອງຖະໜົນເຊົ້າ, ເຄື່ອງມືທີ່ເຂົ້າກັນເປັນກະຕ່າຍ້າຍນ້ຳມີຈິນໄວ້ ຫຼື ບໍ່ນ້ຳ ແລະ ໄດ້ຈັບມືຄົນຜ່ານທາງ. ຂະນະທີ່ລູກຊາຍນິຍົມກໍ່ຄວາມຕື່ນເຕັ້ນດ້ວຍການສະຫຼີມສະໝີນຢ່າງງ່າຍ, ພວກຄົນຜ່ານທາງຢູ່ຕ້ອງເຫັນເສັ້ນສາຍຕາຂອງນ້ອຍປ້ອນຜ່ານຕາກັນ. ສາມັນໄດ້ຮັບການຄົ້ນຫານ້ອຍເຫັນຄວາມຮັກ ແລະ ຄວາມຮູ້ສຶກຕ່າງກັນຂອງນ້ອຍ. ບ່ອນທີ່ຈູເອີຢູ່ແມ່ນເຄື່ອງມືສຳຄັນສຳລັບຄວາມສຳເລັດຂອງເຂົາ, ບໍ່ແມ່ນເພາະຫາກັນຄົນຊົມທາງທາງຕະຫຼາດ ຫຼື ຮູບແບບຂອງຄົນອື່ນ, ແຕ່ເພາະຄວາມຮັກ ແລະ ຄວາມຮູ້ສຶກທີ່ເຂົາມີຕໍ່ແມ່. ເມື່ອມື້ຜ່ານໄປ, ຈູເອີໄດ້ຮັບການຊ່ວຍເຫຼືອຈາກຄົນຮ່ວມທາງສະໜາມສຸດຍອດ, ແຕ່ບໍ່ຄວນລົງເຖິງນ້ອຍເວົ້າຄວາມຮັກ. ຄວາມຮັກນີ້ແມ່ນຄວາມຮູ້ສຶກທີ່ສົມບູນຂອງຄົນດຽວນ້ອຍທີ່ຢູ່ເມືອງວຽງຈັນ. ກັບບ້ານ, ໂຄຍຄື ແມ່ຂອງຈູເອີ ນອນເຢັນແບບຊາບປັດຈຸບັນ, ປານດິນກໍແບບໃສ່ໃນຂອບເຂດກວ້າງເທົ່ານັ້ນ, ພາບຮູບຂອງຂອບເຂດແບບເຂື່ອນຂອງເຂົາເປັນຄວາມອຸ່ນໃຈທີ່ຕ້ອງເກັບກຳ. ຈູເອີເຄີຍວ່າ, ເງິນແບບນ້ອຍທີ່ພວກເຂົາຫາໄດ້ຈາກການຂາຍນ້ຳແມ່ນສຳຄັນຕໍ່ການໃຊ້ຊີວິດຂອງແມ່. ຈູເອີຢູ່ກັບແມ່ທຸກມື້ດ້ວຍຄວາມອຸ່ນໃຈ ແລະ ພະຍາຍາມຮັກແມ່ຂອງເຂົາໃນທຸກຂະນະ. ການຊີວິດຂອງຈູເອີບໍ່ເຄີຍງ່າຍ. ເຂົາຕ້ອງຝຶກຕົວເອງຕໍ່ກັບຄວາມໜັກຮ້ອນ ແລະ ຄວາມນ້ອຍປັດຈຸບັນ. ການຮຽນຮູ້ກໍແມ່ນກິດຈະກຳທີ່ສຳຄັນຈູເອີຕ້ອງຈຳເປັນຕ້ອງຮຽນຮູ້ຜ່ານສິ່ງທີ່ພວກຄົນໃຫ້, ກໍຄວາມພະຍາຍາມທີ່ບໍ່ສຳເລັດຂອງຄົນອື່ນຈະຮັບຮູ້ໄດ້. ໃນທຸກການທຳງານຂອງຈູເອີ ແມ່ນການສະແດງອອກຄວາມຮັກ ແລະ ຄວາມໜັກໜ້າຫວັງໃນໃຈນ້ອຍ. ບໍ່ມີຄວາມຮັກຫາກັນ, ເຂົາຍັງຄວາມພັກ. ຈູເອີກັບຄອບຄົວຢູ່ໃນຕູ້ອາຄານເກົ່າ, ແມ່ນບ້ານທີ່ເຂົາເຄີຍໝັ້ນໃຈວ່າເປັນສະຖານທີ່ອຸ່ນໃຈ, ແຕ່ການຍັງຄົນຕ້ອງຜ່ານຄວາມທຸກຍາກຂອງຄອບຄົວ. ມື້ໜຶ່ງຈູເອີເຕັມໄປດ້ວຍຄວາມພະຍາຍາມ, ເຂົາຫຼິ້ນ ແລະ ຍ່າງໄປຕໍ່ຄົນຜ່ານທາງຕົວເຂົາດ້ວຍສິ່ງທີ່ເຂົາມີໃນມື. ໃນຄວາມຄິດຂອງຈູເອີ, ເງິນທີ່ໄດ້ມາບໍ່ແມ່ນເພາະສຳລັບຕົວເຂົາ, ແຕ່ເພາະສຳລັບແມ່, ຜູ້ທີ່ຕ້ອງການການຊ່ວຍເຫຼືອຈາກຄວາມຈຸດຍາກຂອງຊີວິດ. ໃນມື້ນີ້, ຂະນະຈູເອີຂາຍນ້ຳໃນຖະໜົນ, ເຄື່ອງມືທີ່ເຂົານຳໃຊ້ໄດ້ກັບຄົນຜ່ານທາງເຮັດໃຫ້ເຂົາຮູ້ສຶກວ່າສະຫຼີມສະໝີນຂອງເຂົາມີຄວາມໜ້າພັນ. ເມື່ອມີຄົນອື່ນມາໃຊ້ເງິນເພື່ອຊື້ນ້ຳ, ເຂົາບໍ່ໄດ້ພິເສດຄວາມມຸ່ງໝາຍໃນເງິນ, ແຕ່ເຂົາມີຄວາມສົນໃຈໃນຄວາມສາມາດຊ່ວຍແມ່ຂອງເຂົາ. ເມື່ອຈູເອີກັບບ້ານມາຮອດ, ເຂົາເຫັນມືຄວາມອຸ່ນໃຈຂອງຄອບຄົວທີ່ບໍ່ມີຫຼາຍຄວາມສະອາດ. ແມ່ຂອງເຂົາ, ໂຄຍຄື ແມ່ນຜູ້ປ້ອນໃຈໃຫ້ເຂົາຮູ້ສຶກປອດໄພ. ຄວາມຈຳເປັນຕໍ່ຊີວິດຂອງແມ່ ແລະ ຄົນດຽວຊ່ວຍໃຫ້ຈູເອີພະຍາຍາມໄປຂ້າງໜ້າ. ຂອງຂວັນໜັກທີ່ຊີວິດໃຫ້ພວກເຂົາສົນໃຈ, ຈູເອີມີຄວາມຕັ້ງໃຈໃນທຸກກະທຳທີ່ເຂົາເຮັດ. ວັນໜຶ່ງ, ທີ່ສະໜາມຊຸມຊົນທີ່ເຂົາໄປຂາຍນ້ຳ, ຈູເອີໄດ້ພົບກັບຜູ້ຊາຍເຖິງເຂົາມີຕົນການເງິນຫຼາຍ, ແຕ່ບໍ່ເຄີຍມີຄວາມໜ້າພັນໃຫ້ແມ່. ຄວາມຢືນຢັນ ແລະ ຄວາມຮັກຂອງຈູເອີທີ່ສຳລັບແມ່ຂອງເຂົາໄດ້ສົ່ງຜົນໃຫ້ຜູ້ຊາຍຄິດວ່າຈູເອີບໍ່ມີເງິນແຕ່ຄວາມຮັກ. ໃນຂະນະທີ່ມີຄວາມຍາກລຳບາກ, ຈູເອີຍັງຮັກແມ່ຂອງເຂົາ ແລະ ຢູ່ກັບຄວາມພະຍາຍາມໃນທຸກມື້. ເຊົ້ານັ້ນ, ໃນຫຼັງຈາກເຂົາຂາຍນ້ຳສຳເລັດ, ຈູເອີເລີ່ມຮຽນເຮັດວຽກເພື່ອຊ່ວຍແມ່, ປິ່ນແຕ່ງຫຼາຍປະເພດ. ໃນຊ່ວງປາຍຂອງຊ່ວງເຊົ້າ, ຈູເອີໄດ້ຮູ້ສຶກວ່າຊີວິດຂອງເຂົາບໍ່ພຽງແຕ່ຄວາມໜ້າພັນ, ແຕ່ຄວາມຕ້ອງພະຍາຍາມໃນການຮຽນຮູ້ ແລະ ຊ່ວຍແມ່. ໃນຄວາມຈິງ, ຄວາມຍາກລຳບາກ ແລະ ຄວາມຕ້ອງຮຽນຮູ້ທີ່ມາພ້ອມກັນໄດ້ສະຫຼີມສະໝີນໃຫ້ຈູເອີຮູ້ວ່າຄວາມຮັກທີ່ເຂົາມີຕໍ່ແມ່ຂອງເຂົາແມ່ນຄວາມຊ່ວຍເຫຼືອທີ່ສຳຄັນ. ເມື່ອຄວາມຮັກນາຍຂອງເຂົາ ແລະ ແມ່ແມ່ນພ້ອມກັນ, ຈູເອີເລີ່ມຮູ້ສຶກສາມາດປ້ອນໃຈ ແລະ ຊ່ວຍເຫຼືອແມ່ໃນຫຼາຍວັນ. ນ້ອຍມື້ນີ້ມີຄວາມສະໜອງ ແລະ ຄວາມຕ້ອງການໃນການຮຽນຮູ້ຫຼາຍຂຶ້ນ, ຈູເອີ ພາຍໃນເຂົາມີຄວາມຄິດຄວາມຮູ້ສຶກທີ່ພວກເຂົາບໍ່ເຄີຍຮູ້ສຶກກ່ອນ, ແຕ່ດ້ວຍຄວາມພະຍາຍາມ ແລະ ຄວາມຮູ້ສຶກທີ່ທຳມາເຮັດໃຫ້ເຂົາສາມາດຮຽນຮູ້ວ່າຊີວິດມີຄວາມໜ້າພັນ ແລະ ຄວາມສົນໃຈເປັນສິ່ງສຳຄັນ. ໃນໜ້ານີ້, ຈູເອີໄດ້ພົບກັບເອໂອ, ເພື່ອນຄົນເກົ່າທີ່ເຂົາຮັກມານາສິ່ງທີ່ເຄີຍກ່ອນ. ເອໂອແມ່ນຄົນທີ່ມີຄວາມຊັດເຈນ ແລະ ຮູ້ວິທີຈິງເຫັນຄວາມຈິງຂອງຊີວິດຈູເອີ. ພວກເຂົາເລີ່ມຮ່ວມກັນຮຽນຮູ້ກ່ອນທີ່ຈະພາຍໃນການຊ່ວຍເຫຼືອແມ່. ເອໂອແມ່ນຄົນທີ່ສາມາດເຫັນຄວາມໜ້າພັນຂອງຈູເອີ ແລະ ສົ່ງຜົນໃຫ້ເຂົາເຂົ້າໃຈວ່າຄວາມຮັກຂອງແມ່ແມ່ນຄວາມໜ້າພັນທີ່ຄວນຕ້ອງເຫັນຄວາມສຳຄັນ. ມື້ນີ້, ຈູເອີຮຽນຮູ້ວ່າການຊ່ວຍເຫຼືອແມ່ຂອງເຂົາບໍ່ພຽງແຕ່ເປັນວິທີທີ່ຈະສົ່ງໜ້າຄວາມຮັກ, ແຕ່ຍັງເປັນວິທີທີ່ສົ່ງໜ້າຄວາມສາມາດ ແລະ ຄວາມຮູ້ສຶກທີ່ຈະດຳເນີນຊີວິດ. ພວກເຂົາເລີ່ມຕັ້ງເປົ້າໝາຍໃນການຊ່ວຍແມ່ໃນທຸກກະທຳ ແລະ ຮຽນຮູ້ການຈັດການເງິນ ແລະ ສິ່ງຕ່າງໆ ເພື່ອຊ່ວຍແມ່ໃນການດຳເນີນຊີວິດ. ໃນການເຮັດໃຫ້ຊີວິດຂອງຈູເອີພັດທະນາ, ພວກເຂົາຍັງຄົບຄວາມຕ້ອງການພາຍໃນການຮຽນຮູ້ຫຼາຍຂຶ້ນ, ເຂົາເລີ່ມເຂົ້າໃຈວ່າຄວາມຮັກແມ່ນພາລະກິດທີ່ຈະຄວບຄຸມໄດ້ຜ່ານຄວາມພະຍາຍາມ ແລະ ຄວາມຮູ້ສຶກ. ຈູເຣຮຽນຮູ້ວ່າການຄິດຄວາມຮູ້ສຶກຂອງເຂົາແມ່ນສິ່ງທີ່ຄວນໃຊ້ໃນການດຳເນີນຊີວິດ ແລະ ຊ່ວຍເຫຼືອຄົນອື່ນໃນຄວາມໜ້າຍ. ຕອນທ້າຍວັນ, ຈູເຣ ແລະ ເອເອ ຕັ້ງເປົ້າໝາຍເພື່ອຈັດການເງິນ ແລະ ການສຶກສາຂອງເຂົາໃນທາງທີ່ຈະຊ່ວຍແມ່. ເຂົາຮູ້ສຶກສະຫຼີມສະໝີນໃນຄວາມຮັກຂອງແມ່ ແລະ ຄວາມສາມາດຂອງເຂົາໃນການຊ່ວຍເຫຼືອ. ຄວາມພະຍາຍາມນີ້ຈະເປັນຄວາມໜ້າພັນໃນຊີວິດຈູເຣຕໍ່ໄປ ແລະ ເປັນກຳລັງໃຈໃນການເຮັດໃຫ້ເຂົາມີຄວາມເຊື່ອມໂຍງທີ່ຈິງຈັງ ແລະ ສາມາດຊ່ວຍແມ່ໃນທຸກວັນ. ຈູເຣ ເຂົາເຂົ້າໃຈວ່າຄວາມສຳເລັດຂອງເຂົາບໍ່ໄດ້ວັດຈາກຄວາມຮັກແມ່, ແຕ່ມັນມາຈາກຄວາມພະຍາຍາມ ແລະ ຄວາມຊ່ວຍເຫຼືອທີ່ເຂົາສົ່ງໃຫ້. ຈູເຣ ເປັນເວັບພາບຄວາມສົນໃຈ ແລະ ຄວາມພະຍາຍາມໃນຊີວິດ ແລະ ເຂົາເລີ່ມຮູ້ສຶກວ່າຄວາມຮັກຂອງແມ່ຄືກຳລັງໃຈໃນການດຳເນີນຊີວິດຂອງເຂົາ. ຈູເຣ ຂະໜາດນີ້ ເລີ່ມມີຄວາມເຂົ້າໃຈຫຼາຍກ່ອນການຮຽນຮູ້ ແລະ ການຊ່ວຍເຫຼືອແມ່. ເຂົາຮູ້ວ່າການພະຍາຍາມ ແລະ ຄວາມຮັກແມ່ນພື້ນຖານຂອງຄວາມສຳເລັດ ແລະ ເຂົາພ້ອມທີ່ຈະຊ່ວຍແມ່ໃນທຸກການທີ່ຈະຈັດການຊີວິດ. ຈູເຣ ໄດ້ຮູ້ສຶກວ່າຄວາມຮັກຂອງແມ່ບໍ່ມີຂອບເຂດ, ແຕ່ມັນແມ່ນຄວາມໜ້າພັນທີ່ເຂົາຕ້ອງເຂົ້າໃຈ ແລະ ສາມາດສົ່ງຜົນໄປສູ່ຄົນອື່ນ. ຈູເຣ ເຂົາຈະດຳເນີນຊີວິດຕໍ່ໄປດ້ວຍຄວາມສົນໃຈ ແລະ ຄວາມພະຍາຍາມ ເພື່ອເຮັດໃຫ້ຊີວິດແມ່ນຄວາມສຳເລັດ ແລະ ສາມາດຊ່ວຍເຫຼືອແມ່ໄດ້ຢ່າ. ໃນຊ່ວງປາຍຂອງຊ່ວງມື້ຂອງຈູເຣ, ເຂົາໄດ້ເຫັນວ່າຄວາມສຳເລັດບໍ່ແມ່ນສິ່ງທີ່ມາຈາກຄວາມຮັກຂອງແມ່ຢ່າງດຽວ, ແຕ່ມັນມາຈາກຄວາມພະຍາຍາມຂອງເຂົາ ແລະ ຄວາມຕັ້ງໃຈທີ່ຈະຊ່ວຍແມ່ໃນທຸກການທີ່ຈະຜ່ານຄວາມຍາກລຳບາກ. ຄວາມໜ້າພັນນີ້ເຮັດໃຫ້ຈູເຣເຫັນວ່າຊີວິດບໍ່ແມ່ນສິ່ງງ່າຍ, ແຕ່ມັນມີຄວາມສົນໃຈ ແລະ ຄວາມໜ້າພັນທີ່ສຳຄັນ. ໃນມື້ນີ້, ຈູເຣໄດ້ຕັ້ງເປົ້າໝາຍທີ່ຈະຮຽນຮູ້ການຈັດການທຸລະກຳ ແລະ ເງິນໃນທາງທີ່ສາມາດຊ່ວຍແມ່ໄດ້ດີຂຶ້ນ. ເຂົາເລີ່ມຮຽນຮູ້ການຄຳນວນເງິນ, ການຈັດການເງິນ ແລະ ການຄວບຄຸມຄ່າໃຊ້ຈ່າຍ ເພື່ອເຮັດໃຫ້ເຂົາສາມາດຊ່ວຍແມ່ໃນການຈັດການຊີວິດ. ເມື່ອຈູເຣໄດ້ຮູ້ສຶກວ່າການຊ່ວຍເຫຼືອແມ່ບໍ່ແມ່ນເພື່ອສົ່ງໜ້າຄວາມຮັກຢ່າງດຽວ, ແຕ່ເພື່ອສົ່ງໜ້າຄວາມສາມາດ ແລະ ຄວາມຮູ້ສຶກ, ເຂົາຮູ້ສຶກພວກເຂົາຈະສາມາດຈັດການຊີວິດໄດ້ດີຂຶ້ນ. ໃນຂະນະທີ່ຄົນອື່ນເຫັນຈູເຣກຳລັງພະຍາຍາມ ແລະ ຄວາມພະຍາຍາມຂອງເຂົາໃນການຊ່ວຍແມ່, ພວກເຂົາມີຄວາມສົມໃຈ ແລະ ຮູ້ສຶກວ່າຄວາມຮັກຂອງແມ່ມີຄວາມສຳຄັນຢ່າງໃດ. ເມື່ອເຂົາເຮັດເງິນແລ້ວ, ຈູເຣໄດ້ພົບກັບຄວາມຍາກລຳບາກໃນການຄວບຄຸມເງິນ ແລະ ຄວາມຮັບຜິດຊອບໃນຄວາມພະຍາຍາມຂອງເຂົາ. ຈູເຣຮຽນຮູ້ວ່າຄວາມຮັກແມ່ນບໍ່ມີຂອບເຂດ, ແຕ່ມັນມາຈາກຄວາມພະຍາຍາມ ແລະ ຄວາມຮູ້ສຶກທີ່ມີຕໍ່ແມ່. ເຂົາເລີ່ມຮູ້ວ່າການຊ່ວຍເຫຼືອແມ່ບໍ່ແມ່ນສິ່ງທີ່ເຮັດໃຫ້ເຂົາມີຄວາມພະຍາຍາມທີ່ບໍ່ສາມາດຜ່ານໄດ້, ແຕ່ເພື່ອເຮັດໃຫ້ແມ່ຂອງເຂົາມີຄວາມສຸກ. ຢູ່ກາງຄືນ, ຈູເຣ ແລະ ເອເອ ມາຮຽນຮູ້ການຄຳນວນເງິນ ແລະ ການຄວບຄຸມໃຊ້ຈ່າຍຂອງເຂົາໃນຄວາມໜ້າພັນ. ຈູເຣເລີ່ມເຫັນຄວາມສາມາດຂອງເຂົາໃນການດຳເນີນຊີວິດໃນວັນໜ້າ. ຄວາມຮູ້ສຶກນີ້ເຮັດໃຫ້ຈູເຣຂະໜາດເກັບຄວາມສາມາດ ແລະ ຄວາມຮັກຂອງແມ່ໄວ້ໃນໃຈເພື່ອເຮັດໃຫ້ຊີວິດເປັນຄວາມສຳເລັດ. ໃນຂະນະທີ່ຈູເຣມີຄວາມພະຍາຍາມ ແລະ ຄວາມຮູ້ສຶກ, ເຂົາກໍເລີ່ມຮູ້ສຶກວ່າຄວາມສົນໃຈ ແລະ ຄວາມໜ້າພັນແມ່ນສິ່ງທີ່ຈະນຳເຂົາໄປສູ່ຄວາມສຳເລັດ. ຈູເຣຮູ້ສຶກວ່າເຂົາມີຄວາມຮູ້ສຶກສາມາດຊ່ວຍແມ່ໃນທຸກວັນ ແລະ ເຮັດໃຫ້ຊີວິດຂອງເຂົາເປັນຄວາມສຳເລັດ. ຈູເຣເລີ່ມຮູ້ສຶກຄວາມໜ້າພັນ ແລະ ຄວາມຮັກຂອງແມ່ມີຄວາມສຳຄັນແນ່ນອນ ແລະ ເຂົາພ້ອມທີ່ຈະເຮັດໃຫ້ຄວາມຮັກນັ້ນສາມາດປາກົດໃນຊີວິດຂອງເຂົາໄດ້. ຈູເຣຈະດຳເນີນຊີວິດຕໍ່ໄປເພື່ອຮຽນຮູ້ ແລະ ຊ່ວຍແມ່ ເພື່ອສ້າງຄວາມໜ້າພັນທີ່ເປັນຄວາມສຳເລັດ. ຈູເຣເຂົາເຂົ້າໃຈວ່າຄວາມສຳເລັດບໍ່ໄດ້ມາຈາກຄວາມຮັກຂອງແມ່, ແຕ່ຈາກຄວາມພະຍາຍາມ ແລະ ຄວາມຮູ້ສຶກທີ່ຈະຊ່ວຍແມ່. ຈູເຣຈະດຳເນີນຊີວິດແບບນີ້ຕໍ່ໄປ ເພື່ອສ້າງຄວາມສົມບູນ ແລະ ຄວາມສຳເລັດໃນຊີວິດ. ໃນພາກສຸດທ້າຍຂອງເລື່ອງ, ຈູເຣ ແລະ ຄອມຊິງກໍໄດ້ຜ່ານຄວາມທົນທານ ແລະ ຄວາມຍາກລຳບາກຫຼາຍໃນຊີວິດ. ຈູເຣໄດ້ເຫັນວ່າທຸລະກຳການຂອງຄວາມເງິນ ແລະ ຄວາມພະຍາຍາມທີ່ຂາດຄວາມສະຫງວນຂອງແມ່ໄດ້ສ້າງຄວາມຮູ້ສຶກຂອງຄວາມສຳເລັດ ແລະ ຄວາມມຸ່ງຫາຄວາມສາມາດທີ່ແທ້ຈິງ. ໃນຕອນແລກປ່ຽນປີ, ຈູເຣໄດ້ເລີ່ມຄວາມຮູ້ສຶກວ່າຄວາມສາມາດຂອງເຂົາບໍ່ແມ່ນແຕ່ສິ່ງທີ່ເຮັດໃຫ້ເຂົາສຳເລັດໄດ້, ແຕ່ມັນເຮັດໃຫ້ເຂົາສາມາດພາລະກິດໃນຊີວິດ ແລະ ຊ່ວຍແມ່ໃນທຸກຄວາມຍາກລຳບາກ. ຄວາມສົນໃຈນີ້ເຮັດໃຫ້ເຂົາຮູ້ສຶກວ່າຄວາມຮັກຂອງແມ່ແມ່ນຄວາມສຳຄັນທີ່ບໍ່ມີຄຸນຄ່າທາງເງິນສາມາດທຽບໄດ້. ເມື່ອຈູເຣເລີ່ມເຂົ້າໃຈວ່າຄວາມສຳເລັດບໍ່ໄດ້ມາຈາກຄວາມຮັກຂອງແມ່, ແຕ່ມາຈາກຄວາມພະຍາຍາມ, ຈູເຣເລີ່ມຈັດການຊີວິດໃນທາງທີ່ແຕກຕ່າງ. ເຂົາເລີ່ມຮູ້ສຶກວ່າຄວາມສາມາດທີ່ຈະຊ່ວຍແມ່ບໍ່ແມ່ນເພື່ອຄວາມພະຍາຍາມ, ແຕ່ເພື່ອສ້າງຄວາມຮູ້ສຶກ ແລະ ຄວາມສຳເລັດໃນຊີວິດ. ໃນວັນໜຶ່ງ, ຈູເຣ ແລະ ເອເອ ໄດ້ມາພົບກັນຢູ່ທີ່ຕະຫຼາດໃນເມືອງ ເພື່ອແບ່ງປັນຄວາມຮູ້ສຶກ ແລະ ປະສົບການຂອງເຂົາໃນການດຳເນີນຊີວິດ. ຈູເຣເລີ່ມເຫັນວ່າການແບ່ງປັນແມ່ນການສ້າງຄວາມສົມບູນສຳເລັດໃນຊີວິດ ແລະ ເຮັດໃຫ້ເຂົາຮູ້ສຶກມີຄວາມພູມໃຈ. ຈູເຣເລີ່ມສ້າງແຜນການເພື່ອຊ່ວຍແມ່ໃນອະນາຄົດ, ເພາະເຂົາເຊື່ອວ່າຄວາມສຳເລັດບໍ່ໄດ້ມາຈາກຄວາມຮັກຂອງແມ່, ແຕ່ມາຈາກຄວາມພະຍາຍາມ. ຈູເຣຄິດວ່າການຊ່ວຍແມ່ແມ່ນການສົ່ງໜ້າຄວາມຮູ້ສຶກທີ່ຈະຊ່ວຍແມ່ໃນທຸກວັນ. ເມື່ອຈູເອີຍເຫັນຄວາມສາມາດຂອງເຂົາໃນການຊ່ວຍແມ່, ເຂົາຮູ້ສຶກຄວາມພູມໃຈ ແລະ ຄວາມສາມາດເພື່ອສ້າງຄວາມສົມບູນໃນຊີວິດ. ຈູເອີຍຂະໜາດເກັບຄວາມຮູ້ສຶກນັ້ນໄວ້ໃນໃຈ ເພື່ອເຮັດໃຫ້ເຂົາສາມາດຊ່ວຍແມ່ໄດ້ໃນທຸກຄວາມຍາກລຳບາກ. ເຫັນວ່າຄວາມສາມາດບໍ່ໄດ້ມາຈາກຄວາມຮັກ ແຕ່ມາຈາກຄວາມພະຍາຍາມ, ຈູເອີຍຕັ້ງເປົ້າໝາຍໃໝ່ໃນການສ້າງຊີວິດຂອງເຂົາ ແລະ ຊ່ວຍແມ່ໃນທາງທີ່ເຂົາສາມາດ. ຈູເອີຍຮູ້ສຶກວ່າຄວາມສຳເລັດບໍ່ໄດ້ມາຈາກຄວາມຮັກ ແຕ່ມາຈາກຄວາມພະຍາຍາມ, ແລະ ນີ້ແມ່ນຂໍ້ຄວາມສຳຄັນທີ່ເຂົາໄດ້ຮັບໃນຊີວິດ. ຈູເອີຍ ແລະ ເອີໂອ ໄດ້ຮູ້ສຶກຄວາມສາມາດທີ່ຈະຊ່ວຍແມ່ດ້ວຍຄວາມຮູ້ສຶກ ແລະ ຄວາມພະຍາຍາມ. ຈູເອີຍເລີ່ມເຫັນຄວາມສົມບູນໃນຊີວິດ ແລະ ຄວາມຮັກຂອງແມ່. ເຂົາຮູ້ສຶກວ່າຄວາມພະຍາຍາມຂອງເຂົາສາມາດສ້າງຄວາມສົມບູນ ແລະ ຄວາມສຳເລັດໃນຊີວິດໄດ້. ຈູເອີຍຈະດຳເນີນຊີວິດຕໍ່ໄປເພື່ອຮຽນຮູ້, ຊ່ວຍແມ່ ແລະ ສ້າງຄວາມສົມບູນໃນຊີວິດ, ເພາະຄວາມສາມາດຂອງເຂົາບໍ່ໄດ້ມາຈາກຄວາມຮັກ, ແຕ່ມາຈາກຄວາມພະຍາຍາມ ແລະ ຄວາມຮູ້ສຶກ. ຈູເອີຍຮູ້ສຶກວ່ານີ້ແມ່ນຂໍ້ຄວາມສຳຄັນທີ່ຈະນຳເຂົາໄປສູ່ຄວາມສຳເລັດທີ່ແທ້ຈິງ ແລະ ເລີ່ມຮູ້ສຶກວ່າຄວາມສາມາດຂອງເຂົາເພື່ອຊ່ວຍແມ່ບໍ່ແມ່ນຂອງຕົນເອງ, ແຕ່ແມ່ນຂອງຄວາມຮັກ ແລະ ຄວາມພະຍາຍາມ. ຈູເອີຍເລີ່ມຄວາມຄິດເຖິງວ່າຄວາມສຳເລັດແບບທີ່ເຂົາຄິດວ່າເຮັດໄດ້ບາງຄັ້ງບໍ່ໄດ້ມາຈາກການສົມບູນທາງໃນໃຈ, ແຕ່ມາຈາກຄວາມຮັກ ແລະ ຄວາມພະຍາຍາມທີ່ເຂົາມີຕໍ່ແມ່. ເມື່ອວັນໜຶ່ງ, ຈູເອີຍ ແລະ ເອີໂອ ໄດ້ຮັບຂໍ້ຄວາມສາມາດຊ່ວຍເຫຼືອຄົນອື່ນທີ່ຢູ່ໃນຄວາມຍາກລຳບາກ. ການຮັບຮອງເຫັນຄວາມຕ້ອງການຂອງຄົນອື່ນເຮັດໃຫ້ພວກເຂົາເຂົ້າໃຈວ່າຄວາມຮູ້ສຶກ ແລະ ຄວາມພະຍາຍາມຂອງພວກເຂົາສາມາດຊ່ວຍໄດ້ຫຼາຍເທົ່າໃດ. ຈູເອີຍເຫັນວ່າການຊ່ວຍເຫຼືອນີ້ບໍ່ແມ່ນເພື່ອສິ່ງທີ່ເຂົາຈະຮັບໄດ້, ແຕ່ເພື່ອສ້າງຄວາມສົມບູນໃນຊີວິດຂອງຄົນອື່ນ. ຄວາມສົມບູນໃນຊີວິດຂອງຄົນອື່ນເຮັດໃຫ້ຈູເອີຍຮູ້ສຶກວ່າຊີວິດຂອງຄົນມີຄວາມໝາຍຫຼາຍກວ່າເຂົາເຄີຍຄິດ. ເຂົາເຂົ້າໃຈວ່າການແບ່ງປັນແມ່ນການສ້າງຄວາມສຸກທີ່ແທ້ຈິງ ແລະ ເຂົາຮູ້ວ່າຄວາມພະຍາຍາມຂອງເຂົາບໍ່ໄດ້ສົມບູນເມື່ອບໍ່ສ້າງຄວາມດີໃຫ້ຄົນອື່ນ. ໃນເວລານີ້, ຈູເອີຍໄດ້ເຫັນວ່າຄວາມສາມາດທີ່ຈະຊ່ວຍແມ່ແມ່ນບໍ່ໄດ້ມາຈາກຄວາມຮັກ, ແຕ່ມາຈາກຄວາມຮູ້ສຶກ ແລະ ຄວາມພະຍາຍາມ. ນີ້ເຮັດໃຫ້ເຂົາຄິດວ່າຄວາມສຳເລັດໃນຊີວິດບໍ່ໄດ້ມາຈາກຄວາມສາມາດເອງ, ແຕ່ມາຈາກການສ້າງຄວາມສົມບູນໃຫ້ຄົນອື່ນ. ເມື່ອຈູເອີຍ ແລະ ເອີໂອ ໄດ້ຜ່ານຄວາມທົນທານຫຼາຍ, ຈູເອີຍເລີ່ມຮູ້ສຶກວ່າການຊ່ວຍແມ່ແມ່ນການປະກອບກັນຂອງຄວາມຮັກ, ຄວາມພະຍາຍາມ ແລະ ຄວາມສາມາດ. ຈູເອີຍເຫັນວ່າເຂົາສາມາດສ້າງຄວາມສົມບູນໃນຊີວິດຂອງຄົນອື່ນໄດ້, ແລະ ນີ້ແມ່ນຂໍ້ຄວາມສຳຄັນທີ່ເຂົາໄດ້ຮັບຮອງ. ຈູເອີຍເລີ່ມສ້າງແຜນການເພື່ອຊ່ວຍແມ່ໃນອະນາຄົດຕໍ່ໄປ, ເພາະເຂົາເຊື່ອວ່າຄວາມພະຍາຍາມ ແລະ ຄວາມຮູ້ສຶກຂອງເຂົາເຮັດໃຫ້ເຂົາສາມາດສ້າງຄວາມສົມບູນໃນຊີວິດໄດ້. ຈູເອີຍຮູ້ສຶກວ່າຄວາມສາມາດທີ່ຈະຊ່ວຍແມ່ແມ່ນຂໍ້ຄວາມທີ່ສຳຄັນທີ່ຈະນຳເຂົາໄປສູ່ຄວາມສຳເລັດແທ້ຈິງ. ຈູເອີຍ ແລະ ເອີໂອ ຮູ້ສຶກວ່າຊີວິດຂອງຄົນມີຄວາມສຳຄັນຫຼາຍກວ່າຄວາມສາມາດເອງ. ຈູເອີຍເລີ່ມຮູ້ສຶກຄວາມພູມໃຈ ແລະ ຄວາມສາມາດໃນການສ້າງຄວາມສົມບູນໃນຊີວິດຂອງຄົນອື່ນ. ຈູເອີຍເຂົ້າໃຈວ່າຄວາມຮັກ ແລະ ຄວາມພະຍາຍາມຂອງພວກເຂົາເຮັດໃຫ້ເຂົາສາມາດສ້າງຄວາມສົມບູນໃນຊີວິດໄດ້. ຈູເອີຍເຫັນວ່າຄວາມສົມບູນໃນຊີວິດຂອງຄົນອື່ນແມ່ນຂໍ້ຄວາມທີ່ສຳຄັນທີ່ເຂົາໄດ້ຮັບໃນຊີວິດ. ຈູເອີຍ ແລະ ເອີໂອ ຮູ້ສຶກວ່າຊີວິດຂອງຄົນອື່ນມີຄວາມສຳຄັນ ແລະ ຄວາມຮັກຂອງແມ່ແມ່ນທີ່ສຳຄັນທີ່ຈະນຳເຂົາໄປສູ່ຄວາມສົມບູນແທ້ຈິງ. ແຕ່ຄວາມທ້າທາຍໃນອະນາຄົດຍັງຄົງຢູ່. ພວກເຂົາເຂົ້າໃຈວ່າການສ້າງຄວາມສົມບູນໃນຊີວິດຂອງຄົນອື່ນບໍ່ໄດ້ງ່າຍເຫັນຜົນໃນພາຍໃນວັນໜຶ່ງ. ຈູເອີຍ ແລະ ເອີໂອ ຕັ້ງໃຈທີ່ຈະສ້າງແຜນການເພື່ອຊ່ວຍແມ່ຢ່າງຕໍ່ເນື່ອງ. ຈູເອີຍຂຽນບັນທຶກເລື່ອງຄວາມຮັກ, ຄວາມຝັນ ແລະ ຄວາມພະຍາຍາມຂອງເຂົາໄວ້ໃນແຜນການ. ພາຍໃນແຜນນີ້, ຈູເອີຍຄິດວ່າພວກເຂົາຈະສາມາດສ້າງຄວາມສົມບູນໃນຊີວິດຂອງແມ່ໄດ້ ແລະ ຊ່ວຍເຫຼືອຄົນອື່ນໃນການຜ່ານຄວາມຍາກລຳບາກ. ໃນຂະນະນີ້, ຈູເອີຍໄດ້ຮູ້ສຶກວ່າຄວາມສົມບູນໃນຊີວິດຂອງເຂົາບໍ່ໄດ້ມາຈາກຄວາມສາມາດເອງເທົ່ານັ້ນ, ແຕ່ມາຈາກຄວາມສົນໃຈ, ຄວາມຮັກ ແລະ ຄວາມພະຍາຍາມທີ່ເຂົາມີຕໍ່ຄົນອື່ນ. ຈູເອີຍເລີ່ມຮູ້ສຶກວ່າຄວາມສຳເລັດແທ້ຈິງບໍ່ໄດ້ມາຈາກການມີຄວາມສາມາດຫຼາຍ, ແຕ່ມາຈາກການສ້າງຄວາມສົມບູນໃຫ້ຄົນອື່ນ ແລະ ການຮັກທີ່ຈະສະເໝີກັນ. ວັນໜຶ່ງ, ຈູເອີຍ ແລະ ເອີໂອ ໄດ້ຕິດຕໍ່ກັບຄົນທີ່ຕ້ອງການຄວາມຊ່ວຍເຫຼືອ. ຈູເອີຍສົມມຸດກັບຄວາມຮັກແມ່ ແລະ ຄວາມສາມາດໃນການຊ່ວຍເຫຼືອ. ຈູເອີຍ ແລະ ເອີໂອ ຮູ້ວ່າການຊ່ວຍແມ່ແມ່ນຄວາມຮັກທີ່ຈະຊ່ວຍເຫຼືອຄົນອື່ນໄດ້. ໃນແຜນການໃໝ່, ຈູເອີຍເລີ່ມຄິດເຖິງວ່າຄວາມສົມບູນໃນຊີວິດຂອງຄົນອື່ນຈະບໍ່ມາຈາກການຮັບສິນປະໂຫຍດເອງ, ແຕ່ມາຈາກຄວາມຮັກ, ຄວາມຮູ້ສຶກ ແລະ ຄວາມພະຍາຍາມທີ່ເຂົາມີຕໍ່ຄົນອື່ນ. ຈູເອີຍຮູ້ວ່າການຊ່ວຍເຫຼືອແມ່ແມ່ນຂໍ້ຄວາມທີ່ສຳຄັນທີ່ຈະນຳເຂົາໄປສູ່ຄວາມສົມບູນແທ້ຈິງ. ໃນຂະນະນີ້, ຈູເອີຍເລີ່ມຮູ້ວ່າຄວາມພະຍາຍາມ, ຄວາມຮັກ ແລະ ການເຂົ້າໃຈຄົນອື່ນເຮັດໃຫ້ເຂົາສາມາດສ້າງຄວາມສົມບູນໃນຊີວິດຂອງຕົນເອງໄດ້. ຈູເອີຍ ແລະ ເອີໂອ ເລີ່ມຮູ້ສຶກວ່າການຊ່ວຍເຫຼືອແມ່ແມ່ນຂໍ້ຄວາມທີ່ສຳຄັນທີ່ຈະນຳເຂົາໄປສູ່ຄວາມສົມບູນແທ້ຈິງ. ຈູເອີຍເລີ່ມຮູ້ສຶກວ່າຊີວິດບໍ່ໄດ້ມາຈາກການມີຄວາມສາມາດເອງ, ແຕ່ມາຈາກຄວາມພະຍາຍາມ ແລະ ຄວາມຮັກທີ່ສ້າງໃຫ້ເຂົາສາມາດສ້າງຄວາມສົມບູນໃນຊີວິດໄດ້. ຈູເຣ ແລະ ເອີໂອ ຮູ້ສຶກວ່າການຊ່ວຍເຫຼືອແມ່ແມ່ແມ່ນຄວາມສົມບູນທີ່ເຂົາກໍ່ສ້າງໃນຊີວິດໄດ້. ມື້ໜຶ່ງ ຈູເຣໄດ້ຮັບຂ່າວຈາກຄົນທີ່ມີຄວາມຮັກແມ່ແມ່ ເລີ່ມຮູ້ສຶກວ່າພວກເຂົາຈະຕ້ອງປະສົບຄວາມທ້າທາຍໃນການຄິດແຜນການເພື່ອຊ່ວຍແມ່ແມ່. ຈູເຣ ແລະ ເອີໂອ ຄິດວ່າການສ້າງຄວາມຮູ້ສຶກກັບຄົນອື່ນແມ່ນປະສົບການທີ່ສຳຄັນທີ່ສຸດ. ໃນຄວາມຈິງ, ຈູເຣເລີ່ມຮູ້ສຶກວ່າຄວາມສາມາດ ແລະ ຄວາມຮັກຂອງເຂົາບໍ່ພໍທີ່ຈະເຮັດໃຫ້ແມ່ແມ່ໄດ້ມີຊີວິດທີ່ດີຂຶ້ນ. ຈູເຣຮູ້ວ່າພາກພຽງຂອງຊີວິດຂອງເຂົາສາມາດສ້າງຄວາມສົມບູນໃນຊີວິດແມ່ແມ່ໄດ້, ແຕ່ການຈັດການກໍມີອຸປະສັກ. ເມື່ອພວກເຂົາເລີ່ມຮູ້ສຶກກ່ຽວກັບຄວາມຮັກຂອງຄົນອື່ນ, ຈູເຣ ແລະ ເອີໂອ ເລີ່ມກ້າວໄປຍັງພາກທີ່ກ້າວສູ່ຄວາມສົມບູນຂອງຊີວິດ. ຈູເຣໄດ້ຮັບຮູ້ວ່າການຊ່ວຍເຫຼືອແມ່ແມ່ແມ່ນຫຼາຍກວ່າການເຮັດໃຫ້ແມ່ແມ່ສຸດທ້າຍຂອງຄວາມຕ້ອງການ. ວັນໜຶ່ງ, ຈູເຣ ແລະ ເອີໂອ ໄດ້ພົບກັບຄົນທີ່ມີຄວາມຕ້ອງການຄວາມຊ່ວຍເຫຼືອ. ຈູເຣເລີ່ມຮູ້ສຶກວ່າການຊ່ວຍເຫຼືອຂອງເຂົາບໍ່ຈຳເປັນຕ້ອງມາຈາກການເຮັດເພື່ອປະໂຫຍດເອງເທົ່ານັ້ນ, ແຕ່ມາຈາກຄວາມຮັກ, ຄວາມພະຍາຍາມ ແລະ ຄວາມເຂົ້າໃຈທີ່ສ້າງໃຫ້ຈູເຣສາມາດສ້າງຄວາມສົມບູນໃນຊີວິດຂອງແມ່ແມ່ໄດ້. ເມື່ອຈູເຣ ແລະ ເອີໂອ ເລີ່ມມີຄວາມໝາຍໃນການຊ່ວຍເຫຼືອແມ່ແມ່, ຄວາມຝັນ ແລະ ຄວາມໝາຍໃນຊີວິດຂອງພວກເຂົາເລີ່ມຄົບຄືນມາເພື່ອຊ່ວຍແມ່ແມ່ ແລະ ຊີວິດ. ຄືນໜຶ່ງ, ໃນຂະນະທີ່ຝົນກຳລັງຕົກ, ຈູເຣ ແລະ ເອີໂອ ພົບກັບຄວາມອັນຕະລາຍທີ່ເກີນກວ່າທີ່ຄວາມຄາດຫວັງ. ການເຜີຍຜົນຂອງແມ່ແມ່ທີ່ເອົາໃຈ ແລະ ຄວາມພະຍາຍາມຂອງພວກເຂົາມາຜົນໃນຊີວິດທີ່ຍາກລຳບາກ, ແຕ່ການສົມບູນທີ່ເກີດຂຶ້ນໄດ້ປະຕິບັດໃຫ້ຊີວິດຂອງແມ່ແມ່ດີຂຶ້ນ. ການຮ່ວມມືຂອງພວກເຂົາໄດ້ສ້າງຄວາມໝາຍໃໝ່ໃນການຄິດ ແລະ ການດຳເນີນຊີວິດ. ຈູເຣ ແລະ ເອີໂອ ຮູ້ວ່າການຊ່ວຍເຫຼືອແມ່ແມ່ບໍ່ແມ່ນພຽງເພື່ອຄວາມສຳເລັດຂອງຕົນເອງ, ແຕ່ເພື່ອຄວາມສຸກ ແລະ ຄວາມສົມບູນຂອງຄົນອື່ນ. ໃນຂະນະນັ້ນ, ມີຄົນຈາກຊຸມຊົນມາຊ່ວຍເຫຼືອ ເພື່ອຮັບຮູ້ຄວາມຈິງ ແລະ ຄວາມຈິງຈາກຊີວິດຂອງຄົນທີ່ຢູ່ໃນສິ່ງສະຫຼະ. ຈູເຣເລີ່ມເຂົ້າໃຈວ່າຄວາມຮູ້ສຶກທີ່ພວກເຂົາໄດ້ຮັບບໍ່ສຳຄັນ, ແຕ່ໃນຊີວິດແມ່ແມ່ຂອງຄົນອື່ນມັນມີຄວາມໝາຍສຳຄັນກວ່າຫຼາຍ. ຈູເຣ ແລະ ເອີໂອ ຕ້ອງຮູ້ສຶກກັບຄວາມຮູ້ສຶກຂອງການສົມບູນທີ່ພວກເຂົາໄດ້ສ້າງ. ພວກເຂົາເລີ່ມເຫັນຄວາມສົມບູນແບບໃໝ່ ແລະ ເລີ່ມມີຄວາມໝາຍໃນຊີວິດທີ່ພວກເຂົາສ້າງ. ໃນທົ່ວໄປ, ຈູເຣ ແລະ ເອີໂອ ເລີ່ມສ້າງຄວາມເຊື່ອມໂຍງທາງໃຈກັບແມ່ແມ່, ຮູ້ວ່າການຊ່ວຍເຫຼືອບໍ່ພຽງແຕ່ເປັນການສະໜອງຊ່ວຍສາມາດປັບປຸງຊີວິດຂອງແມ່ແມ່ໄດ້ຫຼາຍ, ແຕ່ຍັງເພີ່ມຄວາມຮູ້ສຶກ, ຄວາມຄິດ ແລະ ຄວາມສາມາດໃນການປະຕິບັດຊີວິດ. ເມື່ອພວກເຂົາຜ່ານມາຄວາມຍາກລຳບາກ ແລະ ອຸປະສັກຫຼາຍ, ຈູເຣ ແລະ ເອີໂອ ໄດ້ຮັບຮູ້ວ່າຄວາມສົມບູນບໍ່ແມ່ນແຕ່ການປະສົບຄວາມສຳເລັດໃນຊີວິດຂອງພວກເຂົາ, ແຕ່ເປັນການເປັນພາກໜຶ່ງຂອງຊີວິດຂອງຄົນອື່ນ ແລະ ການຮູ້ວ່າການເຮັດໃຫ້ຄົນອື່ນມີຄວາມສຸກແມ່ນຄວາມສົມບູນທີ່ຍິ່ງໃຫຍ່. ຈູເຣເລີ່ມເຂົ້າໃຈວ່າຄວາມສົມບູນຂອງຊີວິດບໍ່ແມ່ນການຮັບສິດເອງ, ແຕ່ເພື່ອຄວາມສົມບູນໃນຊີວິດຂອງຄົນອື່ນ. ໃນຄວາມຈິງ, ຈູເຣ ແລະ ເອີໂອ ໄດ້ຮັບຮູ້ວ່າການຄິດຄວາມຮັກ, ການຊ່ວຍເຫຼືອ ແລະ ຄວາມພະຍາຍາມໃນການເປັນຄົນດີແມ່ນສ່ວນສຳຄັນຂອງຄວາມສົມບູນທາງຈິດໃນຊີວິດ. ພວກເຂົາຮູ້ວ່າການສ້າງຄວາມສົມບູນບໍ່ແມ່ນການຮັບສິດທັງໝົດ, ແຕ່ເພື່ອການສ້າງຄວາມຮູ້ສຶກ ແລະ ຄວາມຄິດສ່ວນກັບຄົນອື່ນ. ຈູເຣ ແລະ ເອີໂອ ເລີ່ມປະຕິບັດຊີວິດໃນທຳນຽມທີ່ເປັນຄວາມຮູ້ສຶກ, ຄວາມຮັກ ແລະ ການຊ່ວຍເຫຼືອຄົນອື່ນ. ພວກເຂົາເຫັນວ່າຄວາມສົມບູນທາງຈິດແມ່ນສິ່ງທີ່ທຸກຄົນສາມາດສ້າງໄດ້ ແລະ ການຄິດ ແລະ ການກະທຳທີ່ດີແມ່ນການສ້າງຄວາມສົມບູນທີ່ຍິ່ງໃຫ້ຊີວິດມີຄວາມໝາຍ. ໃນຕອນສຸດທ້າຍ, ຈູເຣ ແລະ ເອີໂອ ເຂົ້າໃຈວ່າຄວາມສົມບູນແມ່ນການສ້າງຄວາມສຸກ, ຄວາມຮັກ ແລະ ການເປັນຄົນດີຕໍ່ຄົນອື່ນ. ພວກເຂົາຮູ້ວ່າຊີວິດທີ່ດີບໍ່ແມ່ນການມີຊີວິດທີ່ດີສຳລັບຕົນເອງ, ແຕ່ເພື່ອຄວາມສົມບູນຂອງຄົນອື່ນດ້ວຍ. ຈູເຣ ແລະ ເອີໂອ ເຫັນວ່າການສ້າງຄວາມສົມບູນແມ່ນການຜະລິດຄວາມຮູ້ສຶກ, ຄວາມຮັກ ແລະ ຄວາມສາມາດໃນການຊ່ວຍເຫຼືອເພື່ອຄົນອື່ນ. ສຸດທ້າຍ, ຊີວິດຂອງຈູເຣ ແລະ ເອີໂອ ເປັນການສ້າງຄວາມສົມບູນທາງຈິດເພື່ອຄົນອື່ນ ແລະ ພວກເຂົາເຫັນຄວາມສົມບູນທີ່ເກີດຈາກການເປັນຄົນດີ, ການຊ່ວຍເຫຼືອ ແລະ ຄວາມຮັກ. ພາກທີ 10 ສະແດງໃຫ້ເຫັນວ່າການສ້າງຄວາມສົມບູນບໍ່ແມ່ນແຕ່ເພື່ອຊີວິດຂອງຕົນເອງ, ແຕ່ເພື່ອຄວາມສົມບູນໃນຊີວິດຂອງຄົນອື່ນ ແລະ ການຜະລິດຄວາມສຸກໃນຊີວິດທຸກຄົນ. ຈູເຣ ແລະ ເອີໂອ ເຂົ້າໃຈວ່າຄວາມສົມບູນທາງຈິດບໍ່ແມ່ນການສົ່ງເສີມຊີວິດຂອງຕົນເອງຢ່າງເທົ່ານັ້ນ, ແຕ່ເປັນການສ້າງຄວາມໝາຍ, ຄວາມສຸກ ແລະ ຄວາມສົມບູນໃນຊີວິດຂອງຄົນອື່ນ. ຈູເຣ ແລະ ເອີໂອ ສ້າງຊີວິດທີ່ມີຄວາມສົມບູນ ແລະ ເປັນຫຼາຍກວ່າການຄິດເຫັນແຕ່ຕົນເອງ.